ຢູ່ລ້າບໍ່ມີຫຍັງເຮັດ ໂທຫາໝູ່ໄປຫຼິ້ນກ່ອນ. ໃຫ້ຊວນໂທມາເນາະ. ຮັລໂຫຼ ຮັລໂຫຼ ສ່ຽວແດງບໍ? ມື້ແລງວ່າງບໍ? ວ່າຊິຊວນໄປຫຼິ້ນຮ້ານປີ້ງແບ້ນະ. ມື້ຄືນໄປມາແລ້ວ ຜູ້ສາວຫຼາຍເດ້. ໄປກໍໄປ ຮ້ານໃດລະ? ແຖວດົງຄຳຊ້າງເດ້. ມື້ຄືນໄປມາມີຜູ້ສາວຄົນໜຶ່ງງາມເດ້. ມື້ນີ້ລາວຊວນໝູ່ລາວໄປນຳ ກໍເລີຍໂທມາຊວນສ່ຽວ, ສ່ຽວວ່າງໄປນຳບໍ່? ໄປກໍໄປ, ມື້ແລງພໍ້ກັນເດີສ່ຽວ. ເຄ ເຄ ມື້ແລງພໍ້ກັນສ່ຽວ. ດຽວໂທຫານະ ໂທ ໂທ ໂທ. ຮັລໂຫຼ ມາຮອດໃສແຫຼະ? ໂອເຄ ໂອເຄ ອ້າຍຢູ່ຮ້ານນີ້ຖ້າເດີ. ໂອເຄ ໂອເຄ ໂອເຄ. ເຮີ້ຍສ່ຽວ ພາຜູ້ສາວໄປຕໍ່ບໍ່? ໄປໆ ລອງຄາຣາໂອເກະເນາະ. ໄປ ດຽວໄປລົມຜູ້ສາວກ່ອນ. ໄປ ຜູ້ສາວໄປຮ້ອງເພງຕໍ່ບໍ່? ມັນເດິກແລ້ວນະ ໄປວຽກນີ້ບໍ່ໄປເນາະ. ໄປນະ ໄປໜ້ອຍໜຶ່ງແລ້ວກໍກັບ. ໂອ້ຍ ໄປເນາະ ຢາກໄປນະ ເອີຍ ເນາະ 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 ມັນເດິກແລ້ວນະ ມື້ອື່ນໄປວຽກແດ່. ໄປແຫຼະ ໄປວຽກເນາະ ໄປມື້ໜຶ່ງ ບໍ່ກັບເດິກໄດ້ລະ. ອ້າຍໄປເນາະ ໄປເນາະ ແຕ່ວ່າບໍ່ກັບເດິກເດີ ເພາະວ່າມື້ອື່ນພາໄປວຽກ. ສ່ຽວ ມານອນອີກນີ້. ສ່ຽວ ຂໍປຶກສາມຶງໄດ້ບໍ່? ເປັນຫຍັງອີກລະບັກອັນນີ້? ໂອ້ ຈັກ ມື້ຄືນນັ້ນກູໄປນອນນຳຜູ້ສາວ ເພື່ອມີອາການຮ້ອນໆໃນ ແລ້ວກະເວລາເຮົາຍ່ຽວນະ ມີໜອງອອກມາ. ໄປເຮັດທ່າໃດຄືເປັນແບບນີ້? ກູກໍບໍ່ຮູ້ຄືກັນວ່າເຮັດທ່າໃດ. ກູຄືຊິເມົາແຮງແລ້ວ ບໍ່ໄດ້ປ້ອງກັນຫັ້ນນະ. ເປັນແບບນີ້ບໍ່ເປັນຫຍັງສ່ຽວ. ດຽວເຮົາຊິພາໂຕໄປຫາຂອງດີ. ຢູ່ໃສລະ? ບໍ່ໄດ້ ເອີນະ ດຽວພາໄປຫາ ຮັບຮອງຫາຍແນ່ນອນ. ດີແທ້ບໍ່? ໂອ້ ບໍ່ຕ້ອງຫ່ວງນະ. ບໍ່ຕ້ອງຫ່ວງລະ ໄປຊັ້ນນະ. ໄປ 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 ໄປ. ຫາວເອີຍ. ສະບາຍດີອ້າຍ. ສະບາຍດີ ສະບາຍດີ. ເປັນຈັ່ງໃດນ້ອງ ມາຫາອ້າຍມື້ນີ້ມີຫຍັງປຶກສາກັນເນາະ? ພໍດີວ່າມື້ນັ້ນເນາະ ໝູ່ນ້ອງກັບນ້ອງນີ້ໄປຫຼິ້ນເນາະ ກໍເລີຍວ່າໝູ່ນ້ອງນີ້ເປັນຫຍັງ ກໍເລີຍພາມາຫາອ້າຍເບິ່ງວ່າເປັນພະຍາດອີ່ຫຍັງນະ. ໂອ້ ໂດຍ ອາການເປັນຈັ່ງໃດລະ? ລອງເລົ່າໃຫ້ອ້າຍຟັງດູ. ນ້ອງໄປມີເພດສຳພັນກັບຜູ້ຍິງຄົນໜຶ່ງເນາະ ຫຼັງຈາກນັ້ນກະອາການເລີ່ມແບບເວລາເຮົາຍ່ຽວ ມັນກະແສບ ແລ້ວມັນກະຄັນຢູ່ແຖວປາຍຫັ້ນເນາະ. ແລ້ວວ່າເປັນແບບ ແລ້ວມັນມີໜອງໄຫຼອອກມາບໍ່ຕອນນີ້ນະ? ດຽວນີ້ກໍມີໜອງໄຫຼອອກມາໜ້ອຍໜຶ່ງເນາະ. ຄັນຊັ້ນນີ້ມັນຈະເປັນພະຍາດຕິດຕໍ່ທາງເພດສຳພັນນະ. ຄັນຊັ້ນຖ້າເປັນອາການແບບນີ້ ອ້າຍຈະແນະນຳຄືໃຫ້ພີ່ວັນແດ່ນະ. ຄືຕອນນີ້ນີ້ ຄືລ່າສຸດນີ້ຄືໝູ່ນ້ອງຫັ້ນແຫຼະ ທີ່ວ່າລາວກໍເອົາໄປກິນລາວບີຫັ້ນນະ. ນ້ອງກໍລອງເອົາຂອງນີ້ໄປກິນເບິ່ງ ຄັນວ່າເປັນຈັ່ງໃດແລ້ວກໍຈັ່ງມາຫາອີກເນາະ. ເອົາ ໄປເດີ. ຂອບໃຈ ຂອບໃຈເດີ. ໂດຍ ເປັນຈັ່ງໃດມາຫາອ້າຍອີກເນາະ. ໂທຫາສ່ຽວກັນນະ ກິນແຮັບປີ້ຄືວ່າອາການດີຂຶ້ນ. ລົດເປັນຫຍັງວະນີ້? ໂອ້ຍ ໃຜໂທມາຕອນນີ້ວະ? ເບິ່ງດູ. ສ່ຽວແດງ. ຮາໂຫຼ. ຮາໂຫຼ ສ່ຽວດຳຫວາ? ຫຼັງຈາກທີ່ເຮົາກິນແຮັບປີ້ວັນໄປມື້ນັ້ນນະ ຮູ້ສຶກວ່າອາການດີຂຶ້ນແລ້ວເດ້. ຮູ້ສຶກວ່າໄຄກວ່າເກົ່າ ແລ້ວກະເວລາເຮົາເບົາອອກມາກໍບໍ່ແສບແລ້ວເນາະ. ຂອບໃຈໂຕເດີທີ່ແນະນຳສິນຄ້າດີໃຫ້ກັບເຮົາ. ໂອເຄ ໂອເຄ ດີໃຈນຳເດີສ່ຽວ.